ຮາກຖານຂອງຕຶກຄືກ້ອນອິດ, ຮາກຖານຊີວິດຄືການສຶກສາ, ຮາກຖານຂອງປັນຍາຄືການມີສະຕິ. ມີເງິນບໍ່ໄດ້ໝາຍຄວາມວ່າມີການສຶກສາ, ມີການສຶກສາບໍ່ໄດ້ໝາຍຄວາມວ່າມີຄວາມຮູ້, ມີຄວາມຮູ້ບໍ່ໄດ້ໝາຍຄວາມວ່າມີຄວາມຄິດ, ມີຄວາມຄິດບໍ່ໄດ້ໝາຍຄວາມວ່າມີປັນຍາ, ມີປັນຍາບໍ່ໄດ້ໝາຍຄວາມວ່າມີສະຕິ, ມີສະຕິນັ້ນລະສຳຄັນທີ່ສຸດ. ຖ້າຊິເວົ້າໃຫ້ໂດຍຫຍໍ້ທີ່ສຸດກໍຄືວ່າ ໂຮງຮຽນນີ້ປຽບສະເໝືອນນາໄຮ່ໜຶ່ງ, ຄູບາອາຈານທີ່ເປັນຜູ້ສິດສອນນີ້ປຽບສະເໝືອນຜູ້ປັກ, ຜູ້ດຳ, ຜູ້ຄາດ, ຜູ້ໄຖ, ຜູ້ຫວ່ານ, ຜູ້ເກັບ, ຜູ້ກ່ຽວ. ນາໄຮ່ໜຶ່ງນີ້ຈະຕ້ອງໄດ້ເຮັດຢູ່ 3 ເດືອນ ຈຶ່ງຈະໄດ້ເກັບໄດ້ກ່ຽວ, ກໍຄືເຮັດຍາມໜ້າຝົນກໍໄດ້ເກັບໜ້າແລ້ງ, ເຮັດຍາມໜ້າແລ້ງກໍໄດ້ເກັບກ່ອນໜ້າຝົນ, ນັ້ນຄືນາແຊງ. ແຕ່ວ່າການຮຽນການສຶກສາການສິດສອນນີ້ບໍ່ຮູ້ວ່າຊິເກັບຍາມໃດ, ເພາະວ່າການປູກຝັງຄວາມຮູ້ເຂົ້າສູ່ສະຕິປັນຍາຂອງລູກຫຼານ ຫຼືວ່ານັກຮຽນນັກສຶກສານີ້ມັນຍາກຫຼາຍປັດຈຸບັນ. ເພາະວ່າຫຍ້າມັນເກີດຫຼາຍ, ຫຍ້າໃນຍຸກສັງຄົມໂລກາພິວັດ ມັນມີທັງຫຍ້າໄອທີ, ຫຍ້າໂລກອິນເຕີເນັດ, ທັງເຟສບຸກ, ທັງວັອດແອັບ, ທັງລາຍ ແລະ ອື່ນໆ. ແຕ່ທີ່ສຳຄັນທີ່ສຸດກໍຄືຫຍ້າຢາບ້າ. ໂຕນີ້ເປັນຫຍ້າທີ່ວ່າສ້າງບັນຫາໜັກໃຫ້ກັບຄູບາອາຈານໃນການສິດສອນ. ຖ້າຫາກວ່າລູກຫຼານເຮົາເກີດມາ, ຖ້າຫາກວ່າລູກຫຼານເຮົາໃຫຍ່ກ້າໜ້າບານມາແລ້ວ, ໄດ້ມີໂອກາດຮຽນການສຶກສາ, ແຕ່ວ່າມາຄາຢູ່ຫຍ້າໝ່ອງນີ້, ບໍ່ຮູ້ວ່າຮາກຖານຂອງຊີວິດເຮົາ, ເຮົາຊິຮຽນໄປເພື່ອຫຍັງ? ບໍ່ຮູ້ວ່າຮາກຖານຊີວິດເຮົາ, ເຮົາຊິວາງໄວ້ອະນາຄົດຢູ່ໝ່ອງໃດ? ບໍ່ຮູ້ວ່າຮາກຖານຂອງຊີວິດເຮົາ, ເຮົາຊິມີເພື່ອຕອບແທນບຸນຄຸນໃຜ? ເພາະຈັ່ງຊັ້ນແລ້ວ, ຮາກຖານຂອງຕຶກກໍຄືກ້ອນອິດ, ຮາກຖານຊີວິດກໍຄືການສຶກສາ. ຂໍຝາກຄຳຄົມເຖິງລູກຫຼານວ່າ, ພໍ່ກັບແມ່ມີແຕ່ຈະແກ່ເຖົ້າ, ຈະລ້ຽງເຈົ້າເລື້ອຍໄປນັ້ນຢ່າໝາຍ, ໃຊ້ຄວາມຮູ້ລ້ຽງຊີວິດໄປຈົນຕາຍ, ລູກສະບາຍ ພໍ່ກັບແມ່ກໍພູມໃຈ.